ເອົາຜັກຫອມຫໍ່ ເຮັດລາບເຜລີ ໝົກປາໂນດ. ບ້ານເຮົາເອີ້ນປາຊິວ ພາສາບຣູເຂົາເອີ້ນໂດຍເປງ. ສອງໄອ້ນ້ອງຟາດເຂົ້າຕຶມຕຳ ຕຶມຕຳ ເຮົາກໍມາເຫັນນີ້ແຫຼະ. ຫຼາຍໆຄົນກໍໜ້າຈະຜ່ານຈຸດນີ້ມາແລ້ວ. ເອົາ ຮີດຄອງດັ້ງເດີມ ແບບຜູ້ໄທເຮົາດັ້ງເດີມ. ຂອງດັ້ງເດີມກໍແລ້ວ ແມ່ສະດຸເອີຍ. ສະບາຍດີຍາມແລງເດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມນະ. ກະມື້ນີ້ບ່າວສີຫົງຢູ່ທີ່ບ້ານນາໂມ ເມືອງໄຊບົວທອງ ແຂວງຄຳມ່ວນນະ. ບ້ານນາໂມກໍເປັນບ້ານຜູ້ໄທ ແລະກະຫຼາຍໆເທື່ອແລ້ວທີ່ເຮົາໄດ້ມາ ຄັ້ງນີ້ເປັນຄັ້ງທີສາມແລ້ວນະ ທີ່ຂ້ອຍໄດ້ມາຖິ່ນຖານແຫ່ງນີ້ ນັ້ນກໍຄືດິນແດນເຜົ່າຜູ້ໄທທຸກຄົນ. ຂ້ອຍມັກໃນຄວາມທຳມະຊາດມັນງາມ ກໍເລີຍພາທຸກຄົນມາທ່ຽວຊົມພາບບັນຍາກາດໃນຊ່ວງລະດູທີ່ວ່າເຂົ້າກຳລັງສຸກເຫຼີງຕາມທົ່ງນານະ ເຂົາເອີ້ນວ່າລະດູສີເຫຼີງກໍວ່າແມ່ນ. ເສັ້ນທາງສາຍນີ້ຖ້າເຮົາຕົງໄປເລື້ອຍໆນີ້ກໍຈະອອກໄປເຊີພຸ້ນໄດ໋ ບ້ານເຜີ ບ້ານຜາພີລ່າງ ອອກໄປເຊີບ້ານທ່ານາງລາວ ລັດໄປເຊີພຸ້ນ ເມືອງວິລະບູລີ ແລ້ວກໍເຊື່ອມຕໍ່ກັບເມືອງເຊໂປນໄດ໋ ເສັ້ນທາງສາຍນີ້. ເອົາ ມາເບິ່ງບັນຍາກາດຍາມແລງ ປານີ້ຄ່ອນແຈເຮົາແຈນາ ລົງຕອນລົງລີໄປແລ້ວແຖວນີ້. ບ້ານນາໂມນີ້ກໍຈະສຸດຄານີ້ເດີນີ້ ແຕ່ວ່າຜານີ້ກໍລ້ວນແລ້ວແຕ່ມີແຕ່ພູແຕ່ຜາທັງນັ້ນເລີຍ ຂົງເຂດນີ້ ຜານີ້ຕິດຕໍ່ນອນເນີງກັນ. ສົມເຂົາເອີ້ນວ່າບ້ານນາໂມ ຜາໂມ ຜູ້ໃດຜາໂມຈະເປັນໜ່ວຍນັ້ນເດີທຸກຄົນ. ເຊິ່ງນັ້ນລະຈະເຂົາເອີ້ນວ່າຜາໂມ ສະນັ້ນເຂົາຈະເອີ້ນວ່າບ້ານນາໂມແຖວນີ້ ເປັນພາສາຜູ້ໄທ ຜູ້ໄທເມືອງວັງ ບ້ານເມືອງວັງໃນອະດີດ. ໂອ້ ອັນນີ້ປາຊິວນີ້ແຊວໆຢູ່ນີ້. ປາຄ່ອນແຈນາມັນລົງໄປຕາມນີ້ແຫຼະ ບາງຄົນກໍກ່ຽວເຂົ້າແລ້ວແຫຼະນີ້ ປັ່ນລຽບຮ້ອຍແລ້ວນີ້. ຄັກເນາະ ບ້ານຕັ້ງເຮືອນພີ່ນ້ອງງຽບສະຫງົບຄັກເນາະ. ໂອ້ ຄັກເນາະນີ້ ແບບທຳມະຊາດ. ນາ ຕື່ນມື້ເຊົ້າມາກໍໄດ້ເຫັນໂລດໜ້າຜານີ້ ສຸດຄານີ້ບ້ານເຮົາເນາະ. ແມ່ນລະ. ກ່ຽວເຂົ້າແລ້ວ. ກຳລັງກ່ຽວ. ອໍ ໂອ້ ມີສອງຫຼັງຄາເຮືອນຕັ້ງຢູ່ເນາະໝູ່ ກໍເປັນສະຖານທີ່ທີ່ຊົມວິວ. ຫຼຽວໄປທາງນັ້ນກໍເຫັນໜ້າຜານະ ຫຼຽວໄປທາງພຸ້ນກໍພູອ້ອມຮອບເລີຍ ມັນຈະຍາວຢຽດໄປຮອດພຸ້ນລະ ເຂດແດນເມືອງວິລະບູລີທຸກຄົນນະ. ໂອ້ ຈະເປັນໜ້າຜາ ພູຫີນປູນ ພູຫີນໜາມໜໍ່ທັງນັ້ນເລີຍ. ເອົາ ຜູ້ຈັກປັ່ນເຂົ້າ ກຳລັງດັງຕຶງຕຶມໆໃນຍາມແລງໆ. ອັນນີ້ຈະເປັນແນວພັນທີ່ວ່າເຂົ້າກາງເດ້ ເລີ່ມແລ້ວທຸກຄົນ. ບັນຍາກາດຍາມແລງມື້ນີ້ ຂ້ອຍເອງຊິພາທຸກຄົນໄປທ່ຽວຊົມວິຖີຊີວິດຂອງພີ່ນ້ອງເຜົ່າໄທແຖວນີ້ແຫຼະ. ແຕ່ວ່າບັນຍາກາດຢູ່ໃນກາງໝູ່ບ້ານມັນຈະງຽບເຫງົາ ເນື່ອງຈາກວ່າຄົນນີ້ຢູ່ແຕ່ໄຮ່ແຕ່ນາໝົດເດ້. ຍາມນີ້ນີ້ຍັງບໍ່ເຫັນຊາວບ້ານເຕັມຢູ່ເຮືອນດອກ ສ່ວນຫຼາຍເຂົາເຈົ້າຢູ່ນາ ບາງຄົນກໍນອນນາໄດ໋. ພຸ້ນແຫຼະ ມືດເດ້ ເພື່ອເຂົາຊິເຮົາມາແຕ່ໄຮ່ແຕ່ນາ ເຮົາມາບ້ານນີ້ມືດ. ສະນັ້ນບັນຍາກາດຢູ່ບ້ານນີ້ກໍບາງຄົນກໍຢູ່ເຮືອນ ບາງຄົນກໍບໍ່ໄດ້ຢູ່ ບາງເທື່ອກໍເຫັນແຕ່ຜູ້ເຖົ້າ. ລົງຂີ້ຕົມແລ້ວບໍ່? ບໍ່ແລ້ວ. ໄປທາງພີ້ ມາແຕ່ນາບໍ່ນີ້? ລ້ຽງງົວ. ມາແຕ່ລ້ຽງງົວ. ໂອ້ ເອົານ້ຳໄປພ້ອມ. ນ້ຳເອົາມາແຕ່ພຸ້ນ. ເອົາໄປໃນເລີບາດນີ້ ຈູງເອົາ. ໂອ້ ລົງນີ້ມາແລ້ວ ລົດໄຟຟ້າຊ້ຳເນາະ. ມືດແລ້ວ. ເອີ ພໍ່ເຖົ້າມາແຕ່ລ້ຽງງົວ ລ້ຽງງົວຢູ່ນາ. ເອົາ ໄປຕາມຮ່ອງມັນເລີຍໂພະ. ຂ້ານະ. ຂ້າບໍ່? ມັນຂ້າໂຕນີ້. ອໍ ບໍ່ເຈັບ ອອກຊະກ່ອນ ວິດຈຶ່ງເອົາໃສ່ ມັນຍາກ. ເອົາ ເສັ້ນທາງບ່ອນນີ້ມັນເປັນຄັນຄູນະ ອັນນີ້ຄືທາງເວັ້ນຂີ້ຕົມ. ຖ້າວ່າລົດປົກກະຕິນີ້ກະຈະລົງໄປນີ້ເລີຍນີ້ນະ. ພໍ່ເຖົ້າເພິ່ນມາແຕ່ນາ. ບັນຍາກາດຍາມແລງໆມື້ນີ້ ຜູ້ສາຍລົມໜາວອອກມາແລ້ວເດີ ພໍ່ແມ່ພີ່ນ້ອງເອີຍ. ອັນນີ້ເຂົ້າກາງ ອັນນີ້ເຂົ້າກາງໄດ໋ນີ້ ກຳລັງຊິສຸກແລ້ວນີ້. ອີກເດືອນໜ້ານີ້ເຂົາເຈົ້າກໍກ່ຽວແລ້ວ ຍັງເຂົ້າກາງກັບເຂົ້າງັນຍັງຫຼາຍໆ. ແຖວນີ້ລ້ວນແລ້ວແຕ່ເປັນພື້ນທີ່ທຳມະຊາດທີ່ສວຍງາມເດ້. ເຂດເມືອງໄຊບົວທອງ ແຂວງຄຳມ່ວນ ພໍ່ແມ່ພີ່ນ້ອງ. ໄປ ຊິໄດ້ການໄປການມາ ຖະໜົນຫົນທາງໃນຊົນນະບົດ. ອັນຊ່ວງເດືອນຫຼັງນະ ໄປມາຍາກແລ້ວແຖວນີ້ ລ້ວນແລ້ວແຕ່ມີນ້ຳທັງເບິດເດີ. ແຖວນີ້ເປັນນ້ຳຫຼາຍ. ມາແຕ່ໜ້າບໍ່? ໂອ້ ໂອ້ ຄັກເລີຍ ຈັກປັ່ນເຂົ້າ ທັນສະໄໝແລ້ວຄູ່ມື້ນີ້. ແຕ່ເກົ່ານີ້ຟາດດ້ວຍມື ແຕ່ປັດຈຸບັນນີ້ ໂອ້ ເທັກໂນໂລຊີເຄື່ອງກົນຈັກມາຮອດແລ້ວກະນຳໃຊ້ໄປ ແຕ່ມັນທົ່ງທັນຕາມເວລາ. ອ້າຍ ຈັກປັ່ນເຂົ້າ. ເອົາ ດຽວເຂົາແລ້ວໄຮ່ແລ້ວນາກໍປູກຜັກໄດ້ຢູ່ນີ້. ສະບາຍດີຍາມແລງ ໜາວແລ້ວເນາະ ລົມໜາວວີໆແລ້ວ. ໂອ້ ຕັ້ງຢູ່ຕະເນາະພີ້ສະບາຍເນາະ ງຽບສະຫງົບຄັກອີ່ຫຼີ. ແຕ່ວ່າເວລາຝົນຍາມໜາວນີ້ ມີຄັກປະເລີເນາະ ໜາວ. ອໍ ຍາມນ້ຳຖ້ວມ ຖ້ວມເນາະ. ເອີ ເອີຍ ຕັ້ງເຮືອນຢູ່ໜ້າເນາະ. ໂອ້ ທຳມະຊາດ ນີ້ເລີ່ມໜາວແລ້ວ ຄົນນ້ອຍນີ້ ຄົນນ້ອຍໜາວບໍ່? ເອົາ ແຖວນີ້ຈະເປັນເນາະ ຖ້າວ່າຍາມຝົນນີ້ ມີແຕ່ນ້ຳທັງເບິດໄດ໋ແຖວນີ້. ໂທ້ ເອົາ ອະນາໄມເຄາະໝູແລ້ວນີ້ເນາະ. ເອີ ລ້ຽງໝູ. ອໍ ໂຕ ຫຼາຍໂຕເລີຍໝູແລ້ວນະ. ອໍ ເອົາຝຸ່ນເສື້ອຜັກ ນັ້ນ ໂຮງສີຢູ່ນີ້ເລີຍ ໂຮງສີນີ້ ຕິດກັບເລົ້າເຂົ້າເລີຍ ສະບາຍ. ໂຮງສີເພີໂຮງສີມັນໃດ໋ ໂຮງສີນ້ອຍໆນີ້. ພຸ້ນ ໝູລາວ ໝູສອງໂຕ ສາມໂຕ ກະເຮັດເຄາະອ້ອມເອົາຕາມຜັກຄະຜັກເນົ່ານີ້ເລີຍ ເປັນທຳມະຊາດດີທຸກຄົນ. ຜູ້ບາງຄົນກໍເຮັດເລົ້າໃໝ່ ຜູ້ບາງຄົນກໍປົວແປງເຮືອນຊານບ້ານຊ່ອງ. ໂອ້ ປູກຜັກແລ້ວເນາະ ເອົາຜັກຫອມຫໍ່ ເຮັດລາບໃຫ້ເລີ ໝົກປາໂນດ. ເອີ ບ້ານເຮົາເອີ້ນປາຊິວປາໂນດ ຕຶກຈະດຸງ. ເອີ ໄລ່ເອົາຕາມ ພໍໄດ້ກິນປາຍາມນີ້ເນາະ. ເອີ ໄດ້ກິນ. ອຸດົມສົມບູນອາຫານການກິນ. ອັນນັ້ນເຂົ້າກ່ຳບໍ່? ເອີ ເຂົ້າກ່ຳ. ໂອ້ ມີແນວພັນເຂົ້າກ່ຳນະແຖວນີ້. ນີ້ເພິ່ນກຳລັງເຮັດສວນຜັກ. ເອົາ ຍາມແລງເຮັດຢູ່ເຮັດກິນ. ເອີ ໂອ້ ເບິ່ງນັ້ນສີເຂົ້າຕອດໆຢູ່ ເບິ່ງນະ ເອົາເຮີດໆເລີຍ ໂຮງສີເຂົາເຈົ້າ. ວິຖີຊີວິດຍາມແລງໆ ທຸກຄົນ ຄັກ. ອັນນີ້ຄືບ້ານເຜົ່າຜູ້ໄທ ກະຈະແຕກຕ່າງ ແລະກະຄ້າຍໆຄືກັນກັບຫຼາຍບ້ານ. ນີ້ ເຜົ່າຜູ້ໄທເຮົານີ້ ເຂົາເຈົ້າຈະເໜັບດອກໄມ້ໄວ້ຢູ່ນີ້ເດ້ ດອກໄມ້. ວັນສິນລະແມ່ນ ຄືມື້ກ່ອນໆລະຈະເປັນວັນສິນດາບ ເຂົາເຈົ້າຈະບູຊາຫົວຂັ້ນໄດ ບູຊາປະຕູເຮືອນປະຕູຊານນະ. ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າຜູ້ໄທເຮົາ. ໂອ້ ຟາດເຂົ້າຕີເຂົ້າ ຍ້ອນຍຸກບໍ່? ຍ້ອນຍຸກເນາະ. ໂອ້ ຫາກໍມາເຫັນ. ໂອ້ຍ ຫາເບິ່ງໄລຍະແລ້ວອັນນີ້ນະ. ຮະ ເອົາ ພະໂລໄປແລ້ວ. ສະບາຍດີຍາມແລງເດີ. ໂອ້ໂຕ ໄດ້ເຂົ້າກ່ຳ ເຂົ້າກ່ຳບໍ່ນີ້ນະ? ໂອ້ ເຮັດເຂົ້າຫຼາມ ບັ້ງເຂົ້າຫຼາມແຕ່ລະແຊບເນາະ. ອໍ ນີ້ ຜູ້ບ່າວບໍ່? ເອີ ລູກຊາຍລະ ເອົາຜູ້ສາວມາຟາດນ້ຳບັກລະ. ໃນສະໄໝຫວ່າງຫັ້ນນີ້ ມາເຫັນນ້ອງຊາຍເພິ່ນຕີເຂົ້ານີ້ກະ ຄືເຫັນຕອນຂ້ອຍຍັງນ້ອຍໆ ຕອນຂ້ອຍຍັງນ້ອຍກໍໄປແຕ່ລະຮ້ານແຕ່ລະຮ້ານ ໄດ້ຄຳສ່ຳນີ້ເລີ່ມໄປໄດ໋. ອັນນີ້ຈະເປັນແນວພັນເຂົ້າກ່ຳ ຟາດເອົາ ຟາດເອົາ ຕີເອົາທຸກຄົນເລີຍ. ພາສາບຣູເຂົາເອີ້ນໂດຍເປຣງ. ອໍ ໝົດເທົ່ານີ້ບໍ່? ໝົດເທົ່ານີ້ເຂົ້າກ່ຳນະ? ໂອ້ ມີທັນເກວ. ອໍ ເອົາເຮັດຟາດ. ອໍ ພໍດີແລ້ວ ຍາມໜາວນີ້ ແກ້ໜາວ. ສະບາຍເນາະ ໜ້າຄືບ້ານຄືເຮືອນເລີຍເນາະ ປູກເຮືອນຢູ່ໜ້າ ແຕ່ວ່າຍາມນ້ຳຫຼາຍມານ້ຳຖ້ວມແທ້. ເອົາ ສອງໄອ້ນ້ອງຟາດເຂົ້າຕຶມຕ່ຳຕຶມຕ່ຳ ຫາກໍມາເຫັນນີ້ແຫຼະ. ຫຼາຍໆຄົນກໍໜ້າຈະຜ່ານຈຸດນີ້ມາແລ້ວ. ເອົາໄປຕາກອີກນີ້ນະບໍ່? ເອົາໄປໜຶ້ງ ໜຶ້ງແລ້ວກໍຕາກ. ອໍ ໜຶ້ງຊະກ່ອນ. ເອີ ໂອ້ ຊິເຮັດເຂົ້າກ່ຳ ເຮັດເຂົ້າຫ້າງ. ໂອ້ ນີ້ໄດ໋ ເພື່ອຊິໄດ້ກິນ ບໍ່ໄດ້ງ່າຍໄດ໋ເຂົ້າອັນນີ້. ອໍ ມັນບໍ່ທັນໄດ້ແກ່ໄປເລີຍເນາະ. ພໍດີຫ້າງ. ເອີ ພໍດີຫ້າງ. ແຕ່ມັນແກ່ຫຼາຍກະມີຄັກໄດ໋. ບາງຄົນກໍເອົາໄປເຮັດ ບາງຄົນເອົາເຮັດເຂົ້າຫຼາມ. ອັນນີ້ຊິເຮັດເຂົ້າຫ້າງເນາະ ເຂົ້າຫ້າງ ເອົາເຂົ້າກ່ຳເຮັດ. ໂອ້ ຄັກແລ້ວ ເອົາໄປນີ້ຈະໜຶ້ງເລີຍ ໜຶ້ງແລ້ວຈະໄປຕາກແດດ ແລ້ວກໍຕຳ. ໂອ້ ສີບໍ່ໄດ້ເດ້ ມັນອ່ອນເນາະ. ສີກໍໄດ້. ຕຳ. ໂອ້ ແຖວບ້ານເຮົາຍັງມີຄົກຕຳເຂົ້າຢູ່ຊັ້ນນະ. ມີ ພຸ້ນ. ໂອ້ຍ ເຂົ້າກ່ຳແຖວບ້ານເຮົານີ້ມີໄດ໋ ແນວພັນແບບນີ້ ເຂົ້າກ່ຳ ມັນຈະຫອມໆ ເອົາໄປເຮັດເຂົ້າຫ້າງ ເຂົ້າເມົາ ເຂົ້າຫ້າງ ເຂົ້າກ່ຳ. ສອງອ້າຍນ້ອງບໍ່? ອໍ ນັ້ນລະ ເມະເຊີເຊີນີ້ນະ ແນ່ ຊື້ກະເປົາ ເມະເຊີເຊີແລ້ວ ເຈົ້າກະຊ່າງນີ້ນະ ເອົາໄປເຮືອໂງ່ນະ ຄວາຍໄດ້ນະເນາະ. ໂອ້ ຄັກແລ້ວ. ນີ້ໄດ໋ ເຟືອງມັນກໍເປັນປະໂຫຍດໄດ໋ ໂຕມັນຍັງຂຽວໆ ງົວຄວາຍກິນ. ມັນຫ້າວມັນມີຄັກໃດ. ຮະ? ມັນຫ້າວມັນໄມ່ໄດ້ກິນປະເລີ. ເອີ ແມ່ນລະ ໂຕຂຽວນີ້ໄດ້ມັກມັນແລ້ວນີ້. ມື້ມັນເອົາຄວາຍເອົາມາກິນ. ນີ້ໄດ໋ ເຟືອງຂຽວ ເອີ ງົວຄວາຍກິນ ງົວຄວາຍ. ພຸ້ນ ທາງພຸ້ນຄຶ້ມຟ້າຄຶ້ມຝົນມາແລ້ວ ເຂົາເຈົ້າວ່າຂ່າວວ່າພາຍຸມາ ຈັກຊິຮອດບ້ານເຮົາຫຼືບໍ່. ກຳເຈົ້າຄັກແທ້. ເຂົ້າກຳຄັກໝົດ ກິນກະແຊບ ເຮັດເຂົ້າຫຼາມກະແຊບ ເຮັດເຂົ້າຫ້າງກະຫອມ. ພືດເຢກແລ້ວນີ້ ໄປໂຄກ່ອນບໍ່ນີ້? ບໍ່ໄດ້ໂຄ ໂຄກ່ອນເນາະ. ໜຶ້ງ ໜຶ້ງເອົາເນາະ ໜຶ້ງທັງເປີະເລີຍ. ອໍ ໜຶ້ງທັງ ໜຶ້ງທັງນີ້ເລີຍ. ໜຶ້ງ ເອົາໄປຕາກ ຕາກແລ້ວກໍຈັ່ງມາຕຳ. ໃນຂັ້ນຕອນການເຮັດເຂົ້າຫ້າງ. ໂອ້ ມັນກໍຫຼາຍໆໜຶ່ງ. ເອີ ຕີໂຄນເອົາເລີຍ ຕີໂຄນເອົານຳ ຈັ່ງໃດໄດ໋. ຍາຍເພິ່ນນີ້ກໍເອົາເຟືອງມື ເພື່ອງົວຄວາຍ ເຮັດເຮືອນໃໝ່ແລ້ວນີ້ເນາະ. ເອີ ເຮືອນເກົ່າເຮົາຝາໃໝ່. ໂອ້ ເຮັດເຮືອໄວ້ນີ້ແນ່ ຍາມນັ້ນນ້ຳຫຼາຍບໍ່? ເອີ ນ້ຳຖ້ວມເນາະ ຍາມຝົນນີ້ ນ້ຳຖ້ວມ ເອົາຊື້ລົດໄຖ ລົດຈັກຊະເນາະ ເຂົາໃຫ້ເອົາເຮືອນີ້. ອໍ ນ້ຳໄຫຼແລ້ວ ລົດຈັກລົດໄຖໄປບໍ່ໄດ້ ເອົາເຮືອນີ້ເນາະ. ເອີ ລົດຈັກລົດໄຖຊິເອົາເຮືອນີ້ໄດ້ເນາະ. ອໍ ເອົາລົດຈັກຊື້ ນີ້ເດ້ ເພິ່ນກຽມເຮືອໄວ້ ເອົາໄປຫັ້ນໄປນີ້ ສາຍຕົວນີ້ແຫຼະນີ້. ເອີ ລັດເອົາເຂົາ ແຕ່ວ່າໄປຊື້ບ້ານພູນຄຳນີ້ນະ. ອໍ ຊ່ວງຫຼັງນີ້ຖ້ວມເນາະ. ຄົນເດ້. ເຫຼັກຕະປູກັບສາກ ໄມ້ແມັກ. ອ້າວ ປູແປງເຮືອນຊານບ້ານຊ່ອງໄປນຳ. ເຫຼັກຕະປູ. ໄປ. ມາແຕ່ໄຮ່ແຕ່ນາ ຂີ່ລົດໄຖມາ. ໂອ້ ທາງລົດຖີບພ້ອມເນາະ. ໂອ້ ຜູ້ບ່າວນີ້ພາກັນຍ່າງມາແຕ່ນາບໍ່? ມາແຕ່ກ່ຽວເຂົ້າ. ໄປ ເຮັດ. ອັນນີ້ລົດພໍ່ຄ້າແມ່ຄ້າຫາສົ່ງເຄື່ອງ. ການເດີນທາງໄປໄຮ່ໄປນາແຖວນີ້ສ່ວນຫຼາຍມີແຕ່ລົດໄຖແຫຼະທຸກຄົນ. ພູໄປພູມາເດ້. ຈັ່ງຊີ້ແຫຼະ ຍາມແລງກັບຍາມເຊົ້າ ເຮົາຈະໄດ້ເຫັນບັນຍາກາດທີ່ຊົນນະບົດ ການໄປການມາ ການຂັບລົດກະບະຄໍຍາວທຸກຄົນເອີຍ. ຢູ່ແຖວໃນເມືອງຫາເບິ່ງນີ້ມີ. ເມືອບ້ານເລີ. ຢູ່ພື້ນທີ່ແຖວນີ້ນີ້ ເນື້ອທີ່ມັນຈະຕ່ຳ. ອັນນີ້ຄືຮ່ອງລະບາຍນ້ຳເລີຍນີ້ ໄຫຼແລ້ວປູດຕົກແມ່ນ້ຳຫ້ວຍໂມຢູ່ລຸ່ມພຸ້ນແຫຼະທຸກຄົນ. ການໄປການມາກໍຄ່ອນຂ້າງຍາກໜ້ອຍໜຶ່ງ ແຕ່ວ່າປານີ້ ປາໂນດ ແຖວນີ້ເອີ້ນປາໂນດນະ ແຖວບ້ານເຮົາໜ້າຈະເປັນປາຊິວ ແຖວນີ້ເອີ້ນປາໂນດນະ ແຖວນີ້. ເຮັດກິນເພິ່ນເລີຍຍາມແລງ. ມາແຕ່ນາເນາະ. ໄກບໍ່ນາ? ໄກ. ຂີ່ລົດໄຖໄປ. ໂອ້ຍ ມິດສະໝອຍ ບັນຍາກາດງຽບຄັກຂະໜາດເລີຍມື້ນີ້. ອັນນີ້ຄືບັນຍາກາດໃນຊ່ວງເວລາທີ່ລະດູເກັບກ່ຽວເຂົ້າດໍ ເຂົ້າດໍເຂົ້າກາງ ເກັບກ່ຽວເຂົ້າໜ້າປີທຸກຄົນ. ຖ້າເຮົາມາຍາມເດືອນ 9 ເດືອນ 10 ມີແຕ່ນ້ຳ ມີແຕ່ຂີ້ຕົມເບິດແຖວນີ້. ກໍເປັນໝູ່ບ້ານດັ້ງເດີມໄດ໋. ເຂົາເຈົ້າມາຕັ້ງຢູ່ໃນເມື່ອກ່ອນຈະເປັນນາແຖວນີ້ ຮອຍດັ້ງເດີມ ກິ່ນອາຍຂອງບູຮານ ໂດຍສະເພາະກໍແມ່ນອັນມຸງແປ້ນນະ ຍັງຫຼາຍແຖວບ້ານນີ້ ເຮືອນມຸງແປ້ນ ເຮືອນມຸງຫຍ້ານີ້ມີແລ້ວນະ. ເອົາຟືນຂຶ້ນໜຶ້ງເຂົ້າ ມາແຕ່ໄຮ່ແຕ່ນາຍັງໜຶ້ງເຂົ້າຢູ່ເດ້. ພຸ້ນ ຍາດຸງກະຕາກໄວ້ຢູ່ນີ້ ຢູ່ນີ້ຈະມີຫ້ວຍ ມີຫ້ວຍ ມັນໜ້າຈະເປັນຫ້ວຍໂມຢູ່ລຸ່ມພຸ້ນລະ. ໂອ້ ອັນນີ້ເຮືອນດັ້ງເດີມຫຼັງນີ້ ໂຕນີ້ຍັງມຸງແປ້ນ ເບິ່ງໂຊນໜຶ່ງມຸງແປ້ນ ສະຫຼັບສັງກະສີໄປນຳ ອີກປະມານ 2-3 ປີກໍປູແປງໃໝ່ແລ້ວກໍແລ້ວ ມີເຫັນທຸກຄົນ. ຟັນຟືນໂປກໆ ໜຶ້ງເຂົ້າບໍ່? ໜຶ້ງເຂົ້າເລີຍ. ຫາກະມາແຕ່ນາ ນາໄກ. ໂອ້ ຢູ່ນີ້ ໄປເກະໃສ່ນ້ອງສາວ. ໂອ້ ເອົາ ມາແຕ່ໄຮ່ແຕ່ນາ ໜຶ້ງເຂົ້າອີກໄດ໋ ເພື່ອຊິໄດ້ ຫາມຟືນລູກເອີຍ ທົກ ຈັກລ້າງກໍບໍ່ໄດ້ໃນນີ້ລະ. ເພື່ອຊິໄດ້ກິນເຂົ້າເນາະ ມານະໜຶ້ງເອີຍ. ໂອ້ຍ ເລື່ອງຂອງພໍ່ຂອງມັນ. ນາ 30 ໂຊຊີວະ ໄປນີ້ລະ. ເອົາ ຮີດຄອງດັ້ງເດີມ ແບບຜູ້ໄທເຮົາດັ້ງເດີມ ຂອງດັ້ງເດີມກໍໝົດແລ້ວ ແມ່ຊິລູກເອີຍ. ຈະໄດ້ອັນນັ້ນນຳບ້ານນຳເມືອງນະ. ມາມືດຈ້ະ ມາຄ່ຳມາມືດຍັງດັງໄຟໜຶ້ງເຂົ້າ. ໂອ້ ເຮັດຢູ່ເຮັດກິນລະດັບ 8-7 ໂມງ 8 ໂມງ ເພື່ອຈະໄດ້ກິນເຂົ້າແລງເນາະ. ໂອ້ຍ ນັ້ນແຫຼະລູກເອີຍ. ນີ້ເຮືອນ ປູກກ້ວຍ ປູກເທື່ອນີ້ລະ ເຮືອນລາວກໍໄດ້ປູກດອກໄມ້ເຊື່ອນຳ. ເອົາ ພາທ່ຽວຊົມໂຊນໜຶ່ງຂອງໝູ່ບ້ານນາໂມນະ. ເຮືອນລາວເປັນເຮືອນດັ້ງເດີມ. ອັນນີ້ຈະເປັນຝາມະເຮໃນຍຸກບູຮານນະ. ຄຸກໍເປັນຄຸບູຮານກໍຫຼາຍໜ່ວຍຢູ່ ຍັງເຮືອໄດ້ເບິ່ງຢູ່ເດ້. ອັນນີ້ນີ້ເປັນເຮືອນເກົ່າແລ້ວທຸກຄົນ ກໍເປັນເຮືອນສົດຊົງຂອງຜູ້ໄທເດ້ ຫຼາຍຟ້າຫຼາຍປີແລ້ວເດ້ ກໍປະມານ 30-40 ປີ ຜູ້ຄົນກໍຍ້າຍອອກໄປ ໄປຕັ້ງຖິ່ນຖານພູມລຳເນົາ ໄປສ້າງເຮືອນຢູ່ຫຼັງໃໝ່ ຢູ່ບ່ອນໃໝ່ເລີຍ ໄປເປັນ ກາຍເປັນເຮືອນຮ້າງໃນຫຼັງ. ແຕ່ວ່າໂຊນເບື້ອງນີ້ນີ້ ເບື້ອງນີ້ຈະເປັນອີກເຈົ້າໜຶ່ງ ເປັນຫຼັງຄາເຮືອນໜຶ່ງ ທີ່ວ່າສົດຊົງງາມແບບບູຮານເລີຍ. ໄອເດຍນີ້ສ້າງມາແຕ່ສະໄໝປູ່ຍ່າຕາຍາຍ ຈະເປັນເຮືອນລະບົບຂັງສອດນີ້ ມີກີ່ຕຳຫຸຕຳຝ້າຍ ເຮັດຫຸເຮັດຝ້າຍພ້ອມຢູ່ກອງຕະລ່າງນະ. ເອົາ ອັນນີ້ຄືຊົງຜູ້ໄທແບບດັ້ງເດີມ ເອົາມາຝາກໃນຍາມແລງໆນະ. ເຫັນບໍ່ ເສົານີ້ກະ ໃນສະໄໝຕະກີ້ເຂົາເຈົ້າຈະເອົາຂວານທາບນະ. ອັນນີ້ຈະເປັນເຮືອນທີ່ຫາເບິ່ງໄດ້ຍາກນະ. ເຮືອນຜູ້ໄທແບບດັ້ງເດີມເນາະ. ມາເຫັນຢູ່ໂຊນບ້ານນີ້ກະຫຼັງໜຶ່ງທຸກຄົນນະ. ອັນນີ້ເຂົາເຈົ້າຈະເຮັດເກີຍເຮັດເພີ ທາງເຮືອນທາງນີ້ດອກ. ອັນນີ້ບົ່ງບອກແບບດັ້ງເດີມແທ້ແຫຼະ ແບບນີ້ແຫຼະ ສະໄໝປູ່ຍ່າຕາຍາຍເຮົາເຄີຍເຮັດ. ນີ້ມີແພຕະໂລມພາດໄວ້ແຕ່ເກີຍແຖວທາງຂຶ້ນ ປະບໍ່ໄດ້ຄືແພຕະໂລ ແພອັນນີ້ແຫຼະ ຂອງຜູ້ໄທເຮົາ. ຄັກເຮືອນຫຼັງນີ້ ແຕ່ວ່າໂຊນເບື້ອງນີ້ເພິ່ນມຸງສັງກະສີແລ້ວ. ໂຊນເບື້ອງນີ້ຍັງມຸງແປ້ນຢູ່. ອັນນີ້ຄືບັນຍາກາດຢູ່ແຄມຫ້ວຍ. ໂອ້ ເບື້ອງນັ້ນກໍຈະປູກຜັກ ເລີ່ມເຮັດສວນຜັກແລ້ວທຸກຄົນ. ແລະບັນຍາກາດຍາມແລງ ບັນດາຜູ້ບ່າວຫຼາຍໆຄົນກໍລົງມາອາບນ້ຳຫ້ວຍໄດ້. ອັນນີ້ຄືແມ່ນ້ຳຫ້ວຍໂມ້ນີ້ ຢູ່ກ້ອງໂຂຍລະ. ໂຂນີ້ກໍເປັນໂຂຊາວເຫຼັກ ຄາງເຫຼັກ ປູແປ້ນດ້ວຍໄມ້. ໂອ້ ອາບນ້ຳແຊວໆຢູ່ພຸ້ນ. ບັນຍາກາດຍາມແລງທຸກຄົນ. ໂອ້ ເຢັນໆໆໆ ມີໄດ້ດັງໄຟບໍ່? ສີໃດ ຂ້ອຍວ່າຫັ້ນກໍຄືກັນແຫຼະ. ແຖວນີ້ຍັງເປັນຊົນນະບົດດັ້ງເດີມຢູ່ ທີ່ວ່າຍັງອາບນ້ຳຫ້ວຍຢູ່ໃດ໋ນະ. ບາງຄົນກໍອາບຢູ່ຫ້ອງນ້ຳ ແຕ່ເຂົາມັກເປັນທຳມະຊາດ ເຂົາກໍເລີຍໄປອາບຢູ່ນ້ຳຫ້ວຍ ມາອາບຢູ່ນີ້ແຫຼະ ຊວນກັນລົງມາອາບນ້ຳຫ້ວຍສະບາຍ. ທຸກຄົນເອີຍ ອັນນີ້ຄືບັນຍາກາດຍາມແລງໆ ຢູ່ທີ່ບ້ານນາໂມ້ ເມືອງໄຊບົວທອງ ແຂວງຄຳມ່ວນ ທຸກຄົນເອີຍ. ຂ້ອຍມາຕາມຕິດວິຖີຊີວິດຂອງພີ່ນ້ອງຊາວເຜົ່າຜູ້ໄທເຮົາ. ຫຼັງຈາກເດີນທາງມາແຕ່ເມືອງບົວລະພາ ແລ້ວກະມາຈາກເມືອງໄຊບົວທອງ ນອນຢູ່ເທດສະບານເມືອງໄຊບົວທອງກັນໜຶ່ງຄືນ ແລ້ວມື້ນີ້ກໍໄດ້ມາພັກເຊົາຢູ່ທີ່ບ້ານປ່າກ້ວຍໜອງບອນນະ ບ່ອນເຮືອນພໍ່ຮັກແມ່ຮັກຂ້ອຍຢູ່ພຸ້ນແຫຼະນະ. ມື້ນີ້ກໍມາຕາມຕິດວິຖີຊີວິດຂອງພີ່ນ້ອງຊາວເຜົ່າຜູ້ໄທ ຢູ່ທີ່ບ້ານນາໂມ້ນີ້ແຫຼະ ໂຊນເບື້ອງນີ້ແຫຼະ ເບື້ອງທາງຕາເວັນອອກ ເພາະວ່າບ້ານນາໂມ້ເປັນບ້ານທີ່ໃຫຍ່ນະ. ມື້ນີ້ຂ້ອຍມາທາງພີ້ກ່ອນ ເອົາໄວ້ມື້ອື່ນເຊົ້າ ດຽວຂ້ອຍຊິພາທຸກຄົນຮັບຊົມບັນຍາກາດຍາມເຊົ້າໆອີກເທື່ອໜຶ່ງເດີທຸກຄົນເດີ. ບໍ່ວ່າຊິເປັນບ້ານນ້ຳກະປໍ ຫຼືບ້ານປ່າກ້ວຍໜອງບອນ ແຖວນີ້ບ້ານຜູ້ໄທທັງນັ້ນ ແລ້ວກໍຊິເດີນທາງເລາະໄປສູ່ເມືອງວິລະບູລີ. ເອົາ ພົບກັນໃໝ່ໃນມື້ອື່ນເຊົ້າເດີ ຫຼືວິດີໂອຕໍ່ໄປນະ. ໂຊກດີລ່ຳລວຍເບິດທຸກຄົນ ບາຍບາຍ.